ເຖິງມາ ເວລາມາເອົາລູກແລ້ວ ຫຼັງຈາກທີ່ມາຝາກໄວ້ ຍັງອີກໂຕໜຶ່ງນະພວກເຮົາ ຄືກັນ ແບບດຽວກັນໂລດ. ສົງໄສຈະມາຝາກໄວ້ໃຫ້ພໍ່ເຖົ້າຈັດການໃຫ້ອີກແລ້ວ. ມັນເຂົ້າງ່າຍຫຼືເຂົ້າຍາກ? ຍາກໄປໂລດ. ມັນບໍ່ເຄີຍມາ ມັນບໍ່ເຄີຍມາ. ເອົາຍັງມາພີ້. ເຄີຍມາເທື່ອດຽວ. ໂຕອື່ນນະມັນກໍບໍ່ຕື່ນ ເພາະມັນບໍ່ເຄີຍມານະ ມັນຕື່ນກົງນຳແດ່. ຕ້ອງເອົາເຂົ້າໄປດອກ. ມາເອົາອັນອີນາງບຸນຫຼາຍ ໃສ່ຢູ່ຄອກເດີ ເດ້ ເປັນໃດມຶງ? ໄປເມືອເດີ. ມາແລ້ວກໍຖ້າເພິ່ນຂຶ້ນບໍ? ບໍ່ດອກ. ສີດຢາກໍເມື່ອຍສີດ ແລ້ວກໍເລີຍເອົາມາໃຫ້ລາວລ້ຽງໃຫ້ຢູ່ກັບໝູເຖິກເລີຍຊະພີ່ນ້ອງ. ມັນຂຶ້ນກໍມັນຂຶ້ນບໍ່ແຮງຫັ້ນນະ ມັນບໍ່ໄດ້ແບບ ມັນຂຶ້ນບໍ່ລອຍນະ. ມານີ້ນະ ມາລອຍໂລດ ມາແລ້ວ. ແມ່ ມາເຫັນຜູ້ບ່າວແລ້ວ ມາເຫັນຜູ້ບ່າວແລ້ວບໍ່ຕ້ອງຫ່ວງໂລດ. ມາຮອດແລ້ວພີ່ນ້ອງ ດຽວຊິຫາມລົງບາດນີ້. ມັນບໍ່ລົງ ມັນເຊັນ ໄຫວບໍ່ໄຊ? ເອົາໃສ່ຜູ້ດຽວໂຕໂລດ. ອັນຊິໄດ້ສອງຄົນນີ້ ກູວ່າເກັ່ງໂລດ. ໃຫ້ຄ່າ ຫາດຄ່າຈ້າງໄປເລີຍຄົນລະ 400. ເຫັນຢູ່ຫາມໂຕນັ້ນນະ ອ້າຍຫາມກັບໄອ້ອ້ວນສອງຄົນ ຫາມກັບໄອ້ອ້ວນສອງຄົນນີ້ເດີ ເອົາໄປສົ່ງຕອນ. ເອົາໝູໄປອີກໂຕໜຶ່ງພີ່ນ້ອງ ນີ້ເປັນໂຕທີສອງ. ອ່ະ ໃຫ້ເຖິງມັນບໍ່ບາດ ຢາກອອກ ເຮີ້ຍ ປິດ ປິດ ບຽດມາຂາພີ້ແດ່ ນີ້ມີ ບໍ່ຢູ່ ເຂົ້າໄປປຸ້ນກໍໄດ້ ເອົາໃໝ່ ເອົາອີກ ອ້າຍ ເປັນໄດ້ນາຍ ຕາຍ ຕາຍ ຕາຍ. ອັນນີ້ໂຕທີສອງ ມັນມີບັນຫາພີ່ນ້ອງ ມັນບໍ່ຂຶ້ນບໍ່ແຮງ ມັນຂຶ້ນບໍ່ສຸດ ວ່າງ່າຍຊະໄປ ຖ້າມັນຂຶ້ນບໍ່ສຸດແບບ ມັນຈັກແນວໃດ ກໍເລີຍຊິເອົາມາຊົມເນາະ ໃຫ້ພໍ່ເຖົ້າລາວມາໄກ່ໝູເຖິກຊົມໃຫ້ ແລ້ວ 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 ໄປຍັງ ໄປ ແລ້ວ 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 ອັນເດ ຜູ້ບ່າວ ຜູ້ບ່າວ ໂຕນີ້ເນາະ ດຳຄັກອີ່ຫຼີ ດຳຂີ້ຫຼີເລີຍ. ເມື່ອຍແລ້ວຜູ້ບ່າວສອງຄົນນີ້ເດ້ ເມື່ອຍແລ້ວຜູ້ບ່າວສອງຄົນ. ເອົາ ເອົາເງິນຊະ ຊິໄປສົ່ງ. ມື້ນັ້ນໃຜຕິດໜີ້ໃຜ? ໝົກໃສ່ຕິດໜີ້ເຮົາ. ສະຫຼຸບມຶງໄດ້ໄປ 200 ເນາະ ແມ່ນລະວະ? ເອົາ 200 ມຶງ ຮອບກ່ອນ. ເດ້ ມໍໄຊຕິດໜີ້ເດ້ ກໍເລີຍໃຫ້ຢືມ ພອນໄຊຢືມຊີມອນ 100 ພໍດີຊີມອນກໍໄດ້ໄປ 200. ອັນນີ້ຂອງພອນໄຊເຈົ້າ 100 ໃນລອບນີ້ເດີ. ອັນນີ້ລອບນີ້ ລອບທີ່ເຮົາຫາມກັນໄປນີ້. ໂອເຄ ຄົບແລ້ວແຕ່ວ່າ ຖືກບໍ່? ໂອເຄ ຖືກກໍຖືກ ດຽວໄປສົ່ງ. ນ້ຳມັນແພງຊ່ວງນີ້. ຈູງເອົາ ຈູງເອົາ. ດຽວຊິຂີ່ລົດໄປສົ່ງ. ນ້ຳມັນມັນແພງ. ຄັນຊິຍ່າງເອົາ ມັນກໍບໍ່ຄືສະໄໝໃໝ່ແລ້ວເດ້ ມັນຕ້ອງແບບຂີ່ລົດ. ເຮັດດິນເຮືອນຕ່າງກັນ. ນັ່ງ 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 ກຳລັງຊິຂັບໄປສົ່ງ. ມັນແພງ ມັນແພງເດີ. ຢູ່ໄປສົ່ງ. ມັນແພງ. ເອົ້າ ກໍແນວນີ້ຕົວະ ໄປຕາມຍຸກເນາະ ໄປຊິຍ່າງເນາະ. ຂີ່ລົດເລີຍນີ້ນະ. ເຮົາຍ່າງບໍ່ເມື່ອຍເນາະ. ຍ່າງບໍ່ເມື່ອຍປານນີ້ເດ້ນັ້ນນະ. ຍ່າງແລ້ວ ອາຍຸໄປສົ່ງຮອດເຮືອນ. ຮອດເຮືອນກຶກເນາະ. ນອນແຮງ. ຍາກ ຍາກ ມັນເປືອງ ນ້ຳມັນ ນ້ຳມັນແພງ. ນ້ຳມັນແພງ. ນ້ຳມັນແພງເລີຍ. ຈູ ສະບາຍຢູ່ ສະບາຍ. ບໍ່ແມ່ນນ້ຳມັນເບິດເດ້ ນ້ຳມັນແພງ. ນ້ຳມັນບໍ່ໄດ້ເບິດ ນ້ຳມັນນະເຕັມຖັງຢູ່. ນ້ຳມັນແພງ. ປະຢັດເອົາ ມັນໃກ້ໆນີ້. ປະຢັດໄດ້ ປະຢັດເອົາ. ຮອດເຮືອນກຶກ. ເຫັນບໍ່ ຊິຍາກຫຍັງ. ທ່ານກໍຮອດເຮືອນ. ເອົາໄປຍຸກໃຊ້ພີ່ນ້ອງ ນ້ຳມັນແພງນີ້ຕ້ອງປະຢັດຊ່ວຍກັນ. ນ້ຳມັນນະມີຢູ່ນີ້ ເຫັນບໍ່? ນັ້ນ ນ້ຳມັນເຕັມຖັງ. ຢູ່ເອົາ. ຄູ່ແຝດນະນອນຢູ່ບ້ານ ພີ່ນ້ອງ ເພິ່ນນອນຢູ່ບ້ານ ສາມເອື້ອຍນ້ອງ. Thank you ນະທຸກຄົນ. ໄປແລ້ວ ກິນນົມນອນເດີລູກເດີ. ເພິ່ນຢາກຫຼັບແລ້ວພີ່ນ້ອງ ບໍ່ປາກບໍ່ຕີງ ນອນຫຼິ້ນຜູ້ດຽວ. ອີ່ມແລ້ວ ຈຸກຫຼາຍອັນ ຈັກຊິດູດຕົວໃດ. ນອນ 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 ເປີດແອໃຫ້ແລ້ວ. ນອນເດີ ນອນເດີລູກເດີ ນອນ ຊິທ່ຽງແລ້ວ ພໍ່ກໍຊິນອນນຳນີ້ແຫຼະ. ຊິຫຶຫຍັງ ນອນ. ອາລິດຫຼັບແລ້ວພີ່ນ້ອງ ຫຼັບແລ້ວລູກສາວຂ້ອຍ. ເພິ່ນມັກນອນທ່ານີ້ພີ່ນ້ອງ ມັກນອນທ່ານີ້ ທ່ານອນຂອງນາງ. ມື້ນີ້ເພິ່ນນອນແຕ່ເວັນພີ່ນ້ອງ ເພິ່ນເມື່ອຍ ສົງໄສເມື່ອຍໄປຫຼິ້ນມື້ຄືນນີ້ແຫຼະ ແລ້ວມື້ເຊົ້ານີ້ກໍຫຼິ້ນເນາະ ເມື່ອຍ ຫຼັບບາດນີ້. ດຽວຊິຫາແນວມາຊອດຍຸງກ່ອນ. ໂອເຄເນາະພີ່ນ້ອງ ຄລິບນີ້ກໍຊິຂໍເກັບພາບບັນຍາກາດສ່ຳນີ້ເດີເນາະ. ກໍຊິນອນກັບລູກພີ່ນ້ອງມື້ນີ້ ພໍ່ແມ່ເພິ່ນອອກໄປຫຼົກຖົ່ວດິນເນາະ ໄປແລ້ວ. ສະບາຍດີເດີພີ່ນ້ອງ ບັດອາລິດຕື່ນດຽວຊິຖ່າຍຄລິບໃຫ້ເບິ່ງອີກເນາະ. ຖ້າເພິ່ນນອນອີ່ມແລ້ວເພິ່ນກໍຊິອາລົມດີ. ສ່ວນຫຼາຍອາລິດເພິ່ນບໍ່ຄ່ອຍໄຫ້ດອກພີ່ນ້ອງ ອາລົມດີ ຂີ້ດື້.